ກຳລັງກິນເຂົ້ານະພີ່ນ້ອງ ເຫັນບໍ່? ອາຫານກໍບໍ່ມີຫຍັງເນາະ ໄຕໄກ່ກັບແກງເຫັດນະພີ່ນ້ອງ. ທີມງານກໍປະມານ 20 ຄົນ ປະມານນັ້ນແຫຼະພີ່ນ້ອງ 20 ຄົນພີ່ນ້ອງ ເຮັດສອງພາພີ່ນ້ອງ. ມາກິນເຂົ້ານຳກັນພີ່ນ້ອງ. ຫຼັງຈາກກິນເຂົ້າແລ້ວ ເຮົາເລີ່ມສັກເຂົ້າໄຮ່ນະພີ່ນ້ອງເນາະ. ອັນນີ້ເຫັນບໍ່? ຈ້າ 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 ເດີຈ້າ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວຝັ່ງໄທ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄັນສະຫວັນ ໄຊບັນຍາອີກແລ້ວພີ່ນ້ອງ. ບໍ່ມີຫຍັງເນາະພີ່ນ້ອງເນາະ. ບັນຍາກາດຕອນເຊົ້າພີ່ນ້ອງ ວ່າຊິໄປໄຮ່ຄືເກົ່າພີ່ນ້ອງເນາະ. ໄປເອົາແຮງເນາະ ໄປເອົາແຮງອ້າຍອີກຜູ້ໜຶ່ງພີ່ນ້ອງ. ວານນີ້ແລ້ວໆເນາະ ໄຮ່ຕົວໜຶ່ງ ອັນນີ້ໄປເອົາແຮງອີກເນາະພີ່ນ້ອງ. ໄປຕິດຕາມກັນເລີຍພີ່ນ້ອງ. ບິນຈະບິນໄປນະ. ນີ້ແມ່ນເພິ່ນໄປຮັບນະເນາະ ອ້າຍໄປຮັບ ກຳລັງຊິພາຍເຮືອພີ່ນ້ອງ ເຫັນບໍ່? ພຸ້ນ ໄຮ່ພາກເຊພຸ້ນພີ່ນ້ອງ ເຫັນບໍ່? ພຸ້ນ ເຫັນບາງຄົນກໍຂ້າມແລ້ວເນາະ. ອ້າວ ມືດງົງແທ້. ສີ່ຄົນເນາະ ເຮືອນ້ອຍກໍຂີ່ສີ່ຄົນພີ່ນ້ອງ. ເຫັນບໍ່ ມັນຢາກລົ້ມເລີຍພີ່ນ້ອງ. ນີ້ຫົວໜ້າເພິ່ນມາຮັບເນາະ ອ້າຍມາຮັບ ເພິ່ນໄປເບິ່ງມອງ ແລ້ວກໍໄປຮັບເລີຍພີ່ນ້ອງ. Đơng ra mà ơi, khêr. Đơng ra chơi khêr mà có thúc cô. ເຫັນບໍ່ ບັນຍາກາດເນາະ ບັນຍາກາດຕອນເຊົ້າພີ່ນ້ອງ. ນີ້ ອັນນີ້ເນາະ ຫຼານຊາຍ ຫຼານຊາຍເນາະ ເພິ່ນເນາະ ເພິ່ນມາຮັບ ຫຼານຊາຍຜູ້ໜຶ່ງວ່າຍັງໂສດເພິ່ນເນາະ. ໄວລຸ້ນເຫັນບໍ່ ຊົງຜົມເພິ່ນຄັກອີ່ຫຼີ. ໂອ້ ຄັກ ບັນຍາກາດ ພາຍເຮືອຄັກໃດ໋. ແມ່ນກຳລັງຂຶ້ນຝັ່ງເຊນະພີ່ນ້ອງ ເຫັນບໍ່? ເຫັນບໍ່? ປ້າ ຖຽງ ຖຽງເພິ່ນງາມອີ່ຫຼີ ຖຽງຫົວໜ້ານະ ຖຽງອ້າຍເນາະ ເພິ່ນເຮັດໃໝ່ປີນີ້ພີ່ນ້ອງ. ເພິ່ນຕັ້ງຊົງໂມເດີນເລີຍພີ່ນ້ອງ ເຫັນບໍ່? ນີ້ເນາະ ບັນຍາກາດຢູ່ໄຮ່ພີ່ນ້ອງ ເຫັນບໍ່? ຕອນເຊົ້ານີ້ ທີມງານຫຼາຍເລີຍ. ໂອ້ ຄັກໆໆ ເຈັດຄັກເພິ່ງດຽວເນາະ. ເບິ່ງຫົວໜ້າເດີ ນີ້ຖຽງຫົວໜ້າເພິ່ນ ຊຸດດຳເດີພີ່ນ້ອງ. ຫົວໜ້າປີ້ງກໍເອົາຫົວໜ້າ. ນີ້ບັນຍາກາດເນາະ ກຳລັງເຮັດກິນພີ່ນ້ອງ. ນີ້ມີເນາະ ເພິ່ນແຕ່ງອັນນັ້ນ ເອີ້ນວ່າໄຕໄກ່ພີ່ນ້ອງ. ປະມານ 6 ໂມງເລີຍພີ່ນ້ອງ ປະມານນັ້ນພີ່ນ້ອງ. ນີ້ບັນຍາກາດຢູ່ຖຽງເພິ່ນນີ້ ປູກຫົວບົວແລ້ວພີ່ນ້ອງ. ຄັກເລີຍຖຽງເພິ່ນ ຊົງໂມເດີນນີ້ ໂອ້ ຄັກເລີຍ. ກຳລັງພັກເຫັດເນາະພີ່ນ້ອງເນາະ ເຫັດຂາວພີ່ນ້ອງ. ໂອ້ຍ ຄັກເລີຍ. ອ້າວ ເອີ ຕຽມຕົວກັນແລ້ວ ຕຽມຕົວ ຕຽມລາຍເນາະ. ເພິ່ນພັກເຫັດຂາວໃສ່ກັບອັນນັ້ນ ໄຕໄກ່ພີ່ນ້ອງ. ນີ້ ຫຼັງຈາກເຮັດກິນແລ້ວ ກິນເຂົ້າກິນນ້ຳພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ເລີ່ມສັກເນາະພີ່ນ້ອງເນາະ ເລີ່ມສັກເຂົ້າໄຮ່ພີ່ນ້ອງ. ນີ້ວັນ ເພາະວ່າອ້າຍໄຖສະພີ່ນ້ອງ ເພິ່ນໄຖສະດິນຕົວນີ້ພີ່ນ້ອງ. ກຳລັງກິນເຂົ້ານະພີ່ນ້ອງ ເຫັນບໍ່? ອາຫານກໍບໍ່ມີຫຍັງເນາະ ໄຕໄກ່ກັບແກງເຫັດນະພີ່ນ້ອງ. ທີມງານກໍປະມານ 20 ຄົນ ປະມານນັ້ນແຫຼະພີ່ນ້ອງ 20 ຄົນພີ່ນ້ອງ ເຮັດສອງພາພີ່ນ້ອງ. ມາກິນເຂົ້ານຳກັນພີ່ນ້ອງ. ຫຼັງຈາກກິນເຂົ້າແລ້ວ ເຮົາເລີ່ມສັກເຂົ້າໄຮ່ນະພີ່ນ້ອງເນາະ. ອັນນີ້ເຫັນບໍ່? ເຈົ້າເຮັດເຄັມ ມີໃຜເອມ ເຮັດຈີດ ບໍ່ໄດ້ ມີຫານຕະເກງ ຈຸບຽນ ມີປະນະນະ ເຮັດເຄັມ ມາຈຸວ່າໝອຍ ມີໃຜຄັກເອີຍ. ມັກອະໂມຍແລ້ວ ມີແມ່ອະໂມຍເອ. ບະບອຍ ບະບອຍ ບະເກຍ ບະເກຍ. ໄປຕະກີອັນເດີ ຢືບເລີຍ ອັນເປັນຄົນໂຕ ຫົກ ດີນາຕະກຽບ. ຕົວມອຍນະ ໃຫ້ຄັກ. ໜ້າກໍປາບກອກ ກໍໄປລ້ຽວໄມ້ນະ ເອົາໜ້າໄປ ເອົາໄວ້ເດ້ ຢາກຈະມາເຈີອະໄລ ເອີ ມື້ລະໄລ ຈານນັ້ນ ມັນປານຕົ້ນຈານ ໄປເລີຍລະເຈາະເຫັນມັນຄັກໄງ ເບະ ລົດໄຂມັນ ລົດໄຂມັນ ມັນລົດໄຂມັນ ໄປໃສ່ດີ ມັນຈຸກ ໄດ້ ກິນເຂົ້າໄມ່ຫຼຸດເນາະ. ຕອນນີ້ແມ່ນຮອດເວລາເນາະ ກະກຽມພີ່ນ້ອງ ເພາະວ່າເອົາເຂົ້າໃສ່ກະຍັງພີ່ນ້ອງ ແລ້ວກະມີໄມ້ມີຫຍັງພ້ອມພີ່ນ້ອງ ເຫັນບໍ່? ບັນຍາກາດມີສຽງຕູ້ພ້ອມມາຟັງນະເນາະ ເພື່ອຄວາມຜ່ອນຄາຍຄວາມອິດເມື່ອຍນະພີ່ນ້ອງ. ນີ້ຈະເປັນເມັດເຂົ້ານະ ໃສ່ກະຍັງເນາະ ວິຖີຊີວິດ ວິຖີຊີວິດຊາວໄຮ່ຊາວນາພີ່ນ້ອງເອີຍ ເຫັນບໍ່? ນີ້ຖືວ່າກະຍັງໃຜກະຍັງມັນພີ່ນ້ອງ ບາງຄົນບໍ່ມີກະຍັງກໍເອົາຖົງ ເຫັນບໍ່? ຄືຫຼານຊາຍນະ ເອົາຖົງພາຍ. ງານກໍປະມານ 15 ຄົນ ປະມານນັ້ນແຫຼະພີ່ນ້ອງ. ນີ້ ເອົາໄມ້ ຫຼືວ່າເອົາ ຫຼັງຈາກສັບແລ້ວ ເອົາເມັດເຂົ້າໃສ່ ຢອດໃສ່ນະພີ່ນ້ອງເນາະ. ແບບວິຖີຊີວິດມັນຊາວໄຮ່ຊາວນາພີ່ນ້ອງ. ໄປຕິດຕາມກັນເລີຍພີ່ນ້ອງ. ເອົາ ຖືວ່າຄລິບຕົວນີ້ປິດສ່ຳນີ້ນະພີ່ນ້ອງເນາະ. ເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ເຫັນບໍ່ ວິຖີຊີວິດເນາະ ຊາວໄຮ່ພີ່ນ້ອງ. ຮອດລະດູຮອດການສັກເນາະພີ່ນ້ອງ. ເອົາ ບາຍບາຍພີ່ນ້ອງ.